ເຄເນາະ ມື້ນີ້ບ່າວຫຼັງຈະພາໄປກິນຊີ້ນດາດເນາະ ມາຄົນດຽວເລີຍມື້ນີ້. ແຕ່ວ່າຕອນນີ້ບ່າວຫຼັງຍັງຢູ່ທີ່ບ່ອນຈອດລົດຈັກ ບ່ອນຝາກລົດຈັກເນາະ ຢູ່ແຖວວົງວຽນ ຕໍ່ໜ້າຕະຫຼາດມືດ ຢູ່ຕໍ່ໜ້າໂຮງແຮມອາມາລີນີ້ເນາະ. ຄືເກົ່າເນາະ ມື້ນີ້ນະ ແຄມຂອງ ແຕ່ວ່າມື້ນີ້ຈະຍ່າງໄປພຸ້ນແຫຼະ ກິນບຸບເຟເນາະ. ຜູ້ໜຶ່ງນີ້ 99,000 ກີບ ກິນໄດ້ຕາມໃຈເລີຍເນາະ. ມື້ນີ້ບ່າວຫຼັງມາຄົນດຽວ ບ່າວຫຼັງບໍ່ໄດ້ກິນເຂົ້າມາແຕ່ເຊົ້າພຸ້ນນະ. ປະຢັດເງິນນະຊ່ວງນີ້ ກິນເຂົ້າມື້ໜຶ່ງສອງຄາບ. ຢູ່ຕະຫຼາດແຄມຂອງນີ້ຕ້ອງ ຕະຫຼາດມືດແຄມຂອງນີ້ຕ້ອງບອກເລີຍວ່າ ມີຄົນມາຫຼິ້ນມາທ່ຽວທຸກມື້ເນາະ ຫຼາຍທຸກມື້. ບັນຍາກາດນີ້ຄຶກຄື້ນທຸກມື້ເລີຍ. ອັນນັ້ນກໍແມ່ນໂຮງແຮມທີ່ເພິ່ນກຳລັງສ້າງໃໝ່ຂຶ້ນເນາະ ເປັນຕຶກເປັນອາຄານ. ທາງດ້ານນີ້ຈະມີສະໄລເດີ ມີລົດໄຟ ມີລົດຊິງເນາະ ໃຫ້ຂີ່. ເດັກນ້ອຍເຂົາເຈົ້າມັກມາຫຼິ້ນທາງດ້ານນີ້ນະ ຄົນທີ່ມີລູກນ້ອຍເນາະ ພາມາຫຼິ້ນທາງດ້ານນີ້. ເປີດບໍລິການທຸກມື້ເລີຍເນາະ ມີປະເພດປີ້ງ ປະເພດຕຳ ອາຫານນີ້ຫຼາກຫຼາຍເມນູ. ຫຼາຍຈຸດຫຼາຍໂຊນ ແຕ່ລະຈຸດແຕ່ລະໂຊນກໍຂາຍເຄື່ອງບໍ່ຄືກັນເນາະ. ກຳລັງຍ່າງໄປກິນຊີ້ນດາດໄກ່ເນາະ ຮ້ານຊີ້ນດາດນະ ພຸ້ນແຫຼະ ໄປທາງໜ້າພຸ້ນນະ ແຖວບໍລິເວນຮອດສວນເຈົ້າອະນຸວົງພຸ້ນນະ. ມື້ນີ້ເຂົາເຈົ້າເປີດນ້ຳພຸເນາະ ມື້ນີ້ເນາະ. ຖ້າແມ່ນຕອນຄ່ຳນີ້ມີໄຟສີຕື່ມແຮງງາມນະ ຢູ່ນີ້ນະ. ໂຊນແຖວນີ້ສ່ວນຫຼາຍຈະມີຄົນຈີນມັກມາກິນນະ ເພາະວ່າອາຫານສ່ວນຫຼາຍເປັນອາຫານແບບເມນູແບບທີ່ຄົນຈີນເຂົາເຈົ້າມັກກິນນະ ມີປະເພດປີ້ງເນາະ ປະເພດຕຳກໍມີ. ແຕ່ວ່າສ່ວນຫຼາຍຈະເຫັນແຕ່ຄົນຈີນກັບຄົນຝຣັ່ງມັກມາໂຊນນີ້ ສ່ວນຄົນລາວນີ້ຈະມັກໄປຫຼິ້ນທາງໂຊນພຸ້ນເນາະ. ຂ້າມທາງໄປນີ້ ທາງດ້ານຊ້າຍມືກໍແມ່ນຕະຫຼາດມືດເນາະ ເພິ່ນມາຂາຍເສື້ອຜ້າຂາຍເຄື່ອງທຸກມື້ທຸກມື້ນະ ມາຂາຍແຕ່ຕອນແລງເນາະ. ພຸ້ນແຫຼະ ຊີ້ນດາດທີ່ບ່າວຫຼັງຈະໄປ ຮ້ານບຸບເຟ ຮ້ານໝູກະທະນະ ບ່າວຫຼັງຈະໄປກິນຜູ້ດຽວນະມື້ນີ້. ບັດນີ້ກໍມີບໍລິການຫ້ອງນ້ຳຢູ່ນີ້ເນາະ. ໂອ້ ໄປຕະຫຼາດນັ້ນເຫລອ? ຢູ່ນີ້ຈະມີສອງຮ້ານເນາະ, ອັນນີ້ແມ່ນຮ້ານເຂົາເຈົ້າເອີ້ນວ່າລະບຽງສວນເຈົ້າເນາະ ຢູ່ນີ້, ແຕ່ບໍ່ຮູ້ວ່າແມ່ນບຸບເຟຫຼືບໍ່ ຮ້ານອາຫານທົ່ວໄປເນາະ, ໜ້າຈະແມ່ນຮ້ານອາຫານທົ່ວໄປນີ້ແຫຼະ, ແຕ່ວ່າບ່າວຫຼັງຈະໄປກິນບຸບເຟເນາະ. ຈ່າຍແຕ່ 99,000 ກີບ ແລ້ວກະໃສ່ເຕັມທີ່ເລີຍເນາະ. ໂອເຄເນາະ ຕອນນີ້ມາຮອດແລ້ວ ຮ້ານບຸບເຟດາດແຄມຂອງເນາະ, ບຸບເຟຊີ້ນດາດ ຫຼືວ່າເອີ້ນພາສາໄທຈະເອີ້ນວ່າຮ້ານໝູກະທະນະ, ຄູ່ໜຶ່ງລາຄາ 99,000 ກີບເນາະ. ມື້ນີ້ບ່າວຫຼັງມາຄົນດຽວ ມາກິນຄົນດຽວນະມື້ນີ້. ໂອເຄນະ ດຽວຈະເຂົ້າໄປເລືອກໂຕະນັ່ງກ່ອນ. ຕອນນີ້ກະເລືອກໂຕະນັ່ງເນາະ, ບ່າວຫຼັງນັ່ງຢູ່ແຈນີ້ບັດນີ້ ນັ່ງຊົມວິວເບິ່ງ. ບ່າວຫຼັງເລືອກໝູສາມຊັ້ນມາເນາະ, ນີ້ມີກຸ້ງໜ້ອຍໜຶ່ງ ແຈ່ວເຜັດໃສ່ຫຼາຍໆເລີຍນະ ຜັກ ກາດລ້ອມໆ. ດຽວຈະພາໄປເບິ່ງບ່ອນນັ້ນ ຜັກທີ່ເຂົາເຈົ້າໃຫ້ເຮົາຕັກເອງເນາະ. ມີແຈ່ວແລ້ວກໍຜັກ ເຮົາຕັກເອງເນາະຢູ່ນີ້ນະ, ໃສ່ເຜັດໆເລີຍເນາະ. ໂອເຄເນາະ ປະມານນີ້ ລຸຍຄົນດຽວເລີຍມື້ນີ້ ກິນນັ່ງຈົນກວ່າເຂົາເຈົ້າຈະປິດຮ້ານນະມື້ນີ້. ບ່າວຫຼັງນັ່ງນີ້ນະ ມາແຕ່ຫົວແລງເນາະ ໃຫ້ມັນຄຸ້ມຄ່າເລີຍນະມື້ນີ້ນະ. ຜູ້ໜຶ່ງນີ້ລາຄາ 99,000 ກີບນະ, ແຕ່ວ່າບ່າວຫຼັງມາແຕ່ຫົວແລງ ບ່າວຫຼັງກິນນັ່ງນີ້ຈົນກວ່າເຂົາເຈົ້າຈະປິດຮ້ານເລີຍ, ເອົາມາຈົນຄຸ້ມຄ່າເລີຍເນາະ, ນັ່ງມາໃຫ້ມັນສົມກັບອັນວ່າມານັ່ງກິນຄົນດຽວນະ. ລາຄາ 99,000 ກີບນີ້ ມີແຕ່ອັນຊີ້ນແລ້ວກໍຜັກນີ້ເນາະ, ສ່ວນເຄື່ອງດື່ມນີ້ຕ້ອງໄດ້ຊື້ຕ່າງຫາກ, ປະເພດຕຳທະເລກໍໄດ້ຊື້ຕ່າງຫາກເນາະ, ແຕ່ວ່າຕຳບັກຫຸ່ງນີ້ໄລ່ລວມເລີຍ 99,000 ກີບນີ້. ມີຜັກມີຊີ້ນນີ້ເນາະ. ໂອເຄ ກໍປະມານນີ້.